ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່ ເຮືອນຫຼັງໃໝ່ນີ້? ບໍ່ຝັນຊ້ຳ. ເອົ້າ ຄືວ່າຈັ່ງຊັ້ນບາດນີ້ ມິດອິມຊິມ. ໂດຍ. ອ້າວເນາະ ຝັນຈັກຄາວ ພໍມີຄວາມສຸກແດ່ກໍບໍ່ໄດ້. ຢ້ານວ່າເພິ່ນບໍ່ໃຫ້ຝັນ. ມີຄົນເອົາລູກໃຫ້ ເຮົາກໍໄປຫາຮັບຈ້າງໄດ້. ບໍ່ໄດ້ເຮັດສຳມະໂນ. ໂອ້ ແຕ່ສຳມະໂນຕົວເລກນີ້ ເຈົ້າຍັງຂຶ້ນນຳກັບພໍ່ຢູ່ບໍ່? ບໍ່ ພໍ່ບໍ່ມີ. ພໍ່ບໍ່ ພໍ່ບໍ່ມີ. ບໍ່ມີຕັ້ງແຕ່ແມ່ເສຍ. ກໍເມື່ອກີ້ເຫັນແມ່ເພິ່ນຢູ່. ບໍ່ ມາຢູ່ ຖາມຢູ່ບໍ່ເຈົ້າອະ? ບໍ່. ຖາມເພິ່ນແດ່ ເຮົາຫຍັງກະຢ່າ ມັນໜັກສ່ຳໃດກະຢ່າ ກະໃຫ້ຖາມໃຫ້ທັກເພິ່ນແດ່. ເວົ້າຕົງໆເລີຍ. ເປັນແນວໃດບາດ? ຄົນບໍ່ປາກນຳ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເນາະ ເບິດສູ່ຜູ້ສູ່ຄົນ. ມື້ນີ້ກໍທາງສາວນວນກໍມາຫາທາງສາວແຕ໋ວ ພໍ່ແມ່ພີ່ນ້ອງເອີຍ ກະດົນນານແລ້ວເນາະ ບໍ່ໄດ້ມາຢ້ຽມມາຢາມເພິ່ນ ພໍ່ແມ່ພີ່ນ້ອງເອີຍ. ມາທາງນີ້ກໍຊິແວະຖາມຂ່າວຖາມຄາວເພິ່ນກ່ອນເນາະ. ໂດຍ. ຜັກຫຍັງສາວແຕ໋ວອັນນີ້? ຂີ້ເມັກ. ຜັກຂີ້ເມັກຄືເປັນແບບນີ້? ຂີ້ເມັກຫຍັງກໍ ຂ້ອຍຄືບໍ່ເຄີຍເຫັນ. ໂອ້ຍ ພີ່ນ້ອງເອີຍເນາະ ຂີ້ເມັກບ້ານ. ສະບາຍດີສາວແຕ໋ວ. ໂດຍ ສະບາຍດີ. ເຕົ້າ ເປັນແນວໃດ ຢູ່ດີມີແຮງຢູ່ບໍ່? ໂດຍ. ມີຫຍັງອະນາໄມໂຕະ? ໂຕະຕັ້ງນີ້ແຫຼະ. ມັນເປື້ອນບໍ່? ມັນເປື້ອນ. ໂອ້ ໄປໃສແລ້ວລູກຊາຍ? ກຳລັງກິນນົມ. ກຳລັງກິນນົມ. ໂດຍ ຕື່ນແຕ່ເຊົ້າໆ. ໂອ້ ໄດ້ເຮືອນງາມ ໄດ້ກະແຍງແຕ່ເຮືອນງາມນີ້ແຫຼະ ນີ້ເນາະ. ປູກຜັກປູກຫຍັງ ບໍ່ໄດ້ເຫັນເຫິງ. ເປັນຈັ່ງໃດ ຢູ່ດີມີແຮງຢູ່? ບາດເຈັບກະເຈັບ ບາດປວດກະປວດ. ຄືກັນນັ້ນແຫຼະ. ຄືກັນບໍ່? ມີແຕ່ເຈັບແຕ່ເປັນນີ້ແຫຼະ. ເປັນແນວໃດ ຄືມີແຕ່ເຈັບແຕ່ເປັນແທ້? ໂອ້ ເນາະ ຊີວິດມະນຸດມະນາເຮົານີ້ ຈັກແນວໃດ. ກວ່າຊິມີເງິນໄດ້ຈັກໜ້ອຍກໍໄປຫາໝໍ. ເປັນຫຍັງແຫຼະເຈົ້າ? ບໍ່ສະບາຍນີ້ແຫຼະ. ຂ້ອຍເຈັບໃນທ້ອງຂ້ອຍນະ. ກໍເປັນໄຂ້ ເປັນໄຂ້ໄອ. ໂອ້ ແຕ່ເຊົາດີແລ້ວລະວ່າ? ເມື່ອຄືນນີ້ບໍ່ໄດ້ໄອດອກ. ກິນນ້ຳອຸ່ນແດ່. ຫາກະມາແຕ່ຊ່ວຍວຽກເຂົາເຈົ້າ. ເຈົ້າຫັ້ນໃດ? ໂດຍ. ໂອ້ ວຽກນຳບ້ານນີ້ລະວ່າ? ໂດຍ. ເຂົາເຮັດຫຍັງຫັ້ນນະ? ດັງໄຟເບິ່ງໝໍ້ເຂົ້າ. ໄຟໄໝ້ກໍຫຼົ່ນເນາະ. ເປັນແນວໃດ ໝາກໄຜ່ເຮົາເບິດລະບໍ່? ເບິດແລ້ວ. ໂອ້ຍເນາະ ໝາກໄຜ່ບ້ານເຮົານີ້ເບິດແລ້ວນີ້. ບໍ່ແຊບ. ຈັ່ງໃດຈັ່ງວ່າບໍ່ແຊບບາດນີ້? ມັນຫ່ຽວ. ມັນຫ່ຽວ. ໂດຍ. ໂອ້ຍເນາະ ຫ່ຽວ ບໍ່ແຊບ. ມັນເປັນແນວໃດ ມັນບໍ່ເຕັມບໍ່? ມັນບໍ່ຕຶງ. ເອົ້າ ຄືວ່າຕົ້ນກໍໃຫຍ່ຢູ່. ຢ້ານວ່າມັນຕື່ນ ເຮົາເປີດໄຟໃສ່ບໍ່ຈັກ. ໂອ້ ເປີດໄຟຕັ້ງແຕ່ເປັນດອກ. ໂອ້ ຊັ້ນບໍ່? ໂດຍ ເປັນໝາກກໍຍັງເປີດໃສ່. ມັນຮ້ອນເນາະ. ຢ້ານວ່າມັນແຈ້ງ ມັນຕື່ນ. ເອົ້າ ຊ່າງວ່າ ສາວແຕ໋ວກໍ ຕົ້ນໄມ້ກໍຕື່ນອອກໄຟບາດນີ້. ໂອ້ຍເນາະ ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່ ເຮືອນຫຼັງໃໝ່ນີ້? ບໍ່ຝັນຊ້ຳ. ເອົ້າ ຄືວ່າຈັ່ງຊັ້ນບາດນີ້ ມິດອິມຊິມ. ໂດຍ. ອ້າວເນາະ ຝັນຈັກຄາວ ພໍມີຄວາມສຸກແດ່ກໍບໍ່ໄດ້. ຢ້ານວ່າເພິ່ນບໍ່ໃຫ້ຝັນ. ເພິ່ນຢາກໃຫ້ຢູ່ທີ່ເດີມເນາະ. ກໍດີຄືກັນ ເຮົາບໍ່ໄດ້ໄປທ່ຽວທາງໃດ ມັນບໍ່ເມື່ອຍ. ໂດຍ. ຖ້າເຮົາຝັນນະ ມັນເມື່ອຍລ່ອງລອຍໄປເລື້ອຍໆເດ້. ຄົງທີ່ແລ້ວບັດນີ້. ຄົງທີ່ແລ້ວ ບໍ່ຕ້ອງເລ່ລ່ອນຄືແຕ່ກ່ອນ. ດີໃຈນຳສາວແຕ໋ວເອີຍ. ໂດຍ ໝັ້ນຄົງແລ້ວ. ໂດຍ ໝັ້ນຄົງແລ້ວ. ເຕັມຮ້ອຍແລ້ວ. ເຕັມຮ້ອຍແລ້ວ. ໂດຍ ຖາວອນແລ້ວເນາະ. ໂດຍ. ສຳເນົາເຄາະໂນຄົວຮຽບຮ້ອຍມີແລ້ວ? ຍັງຢູ່. ຍັງບໍ່ໄດ້. ໂດຍ. ແຕ່ວ່າເຮັດແລ້ວບໍ່? ຍັງບໍ່ທັນເຮັດ. ກຳລັງຖ້າເງິນຢູ່. ຖ້າເງິນຢູ່. ຖ້າເງິນກ່ອນ. ຖ້າເງິນຫຍັງເດ້ບາດ? ຄັນວ່າມີຄົນເອົາລູກໃຫ້ ເຮົາກໍໄປຫາຮັບຈ້າງໄດ້. ບໍ່ໄດ້ເຮັດສຳມະໂນ. ໂອ້ ແຕ່ສຳມະໂນຕົວເລກນີ້ ເຈົ້າຍັງຂຶ້ນນຳກັບພໍ່ຢູ່ບໍ່? ບໍ່ ພໍ່ບໍ່ມີ. ພໍ່ບໍ່ ພໍ່ບໍ່ມີ ບໍ່ມີຕັ້ງແຕ່ແມ່ເສຍ. ຕົກຫຼົ່ນໝົດ. ເອື້ອຍນ້ອງຕົກຫຼົ່ນໝົດ ພໍ່ກໍບໍ່ມີ. ເພິ່ນກໍບໍ່ໄດ້ມາຈອບເລີຍບໍ່ ຄ່ານີ້ນັ້ນກັນນີ້? ກໍເມື່ອກີ້ເຫັນແມ່ເພິ່ນຢູ່. ບໍ່? ມາຢູ່. ຖາມຢູ່ບໍ່ເຈົ້າອະ? ບໍ່. ຖາມເພິ່ນແດ່ ເຮົາຫຍັງກະຢ່າ ມັນໜັກສ່ຳໃດກະຢ່າ ກະໃຫ້ຖາມໃຫ້ທັກເພິ່ນແດ່. ເວົ້າຕົງໆເລີຍ. ເປັນແນວໃດບາດ? ຄົນບໍ່ປາກນຳເຮົາກໍບໍ່ກ້າ. ໂອ້ ຕ່າງຄົນຕ່າງບໍ່ປາກ. ເຮົາບໍ່ກ້າ. ເຮົາບໍ່ໄດ້ໂກດບໍ່ໄດ້ເຄືອງ ແຕ່ເຮົາບໍ່ກ້າ. ບໍ່ໄດ້ປາກ ເຮົາຈະປາກນຳ. ເພິ່ນບໍ່ທັກ ເຮົາກໍບໍ່ທັກ ຕ່າງຄົນຕ່າງເສີຍ. ເຮົາບໍ່ໄດ້ໃຈແຂງ ແຕ່ວ່າເຮົາໃຈອ່ອນ ແຕ່ເຮົາບໍ່ປາກ. ບໍ່ມີຫຍັງດອກ ແຕ່ເຮົາບໍ່ປາກ. ເຮົາບໍ່ກ້າ ເວົ້າງ່າຍໆ ບໍ່ກ້າ. ເອີ ເຂົ້າໃຈເຈົ້າຢູ່ ຄົນບໍ່ປາກນຳເຮົາ ເຮົາກໍບໍ່ກ້າ ຄືເວົ້າຫັ້ນແຫຼະ. ໂດຍ. ສົມມຸດວ່າເຈົ້າທັກເຈົ້າຖາມໄປແລ້ວ ເພິ່ນບໍ່ຕອບມາ ເຈົ້າກໍລະອາຍແມ່ນບໍ່? ຄິດນ້ອຍໃຈເລີຍ. ເອີ ແມ່ນ ເລີຍຕ່າງຄົນຕ່າງເສີຍຊະ. ເອີ. ເພິ່ນກໍຍິ້ມໃຫ້ຢູ່. ເອົາ ສົ່ງຍິ້ມໃຫ້ຢູ່ ດີໃຈຢູ່ດອກ. ຍິ້ມກໍຮູ້ແລ້ວ. ເອົາ ຍິ້ມກໍຖືວ່າລອຍຍິ້ມທີ່ວ່າສົດໃສເດ້. ໂດຍ. ເອີ ຖືວ່າບໍ່ມີຫຍັງກັນ. ບໍ່ຄິດຫຍັງຫຼາຍ ສາວແຕ໋ວເອີຍ ເຮົາທຳໜ້າທີ່ຂອງເຮົາດີທີ່ສຸດ ແຕ່ລະມື້ແຕ່ລະວັນ ບໍ່ໃຫ້ມີສິ່ງໃດມາກວນໃຈເຮົາກໍພໍແລ້ວລະ. ໂດຍ ມີແຕ່ນີ້ແຫຼະ ຍັງບໍ່ທັນໄດ້ເກັບໃບໄມ້ຢູ່ມື້ນີ້. ເກັບໄປ ໃບໄມ້ໃບຕອກຊີ້ແຫຼະ ແຕ່ລະມື້ ສາມຄ່ຳສາມມື້. ອະນາໄມໄປຊັ້ນແຫຼະ. ເຮົາຊິນັ່ງຄິດນັ່ງອ່ານໄປນັ້ນບໍ່ໄດ້ ບໍ່ ດີແລ້ວ ດີແລ້ວ. ບໍ່ມີວຽກ. ໄດ້ລົກ ໄດ້ລົກອັນ ຂັ້ນສົມຂັ້ນຫຍັງຢູ່ບໍ່ນີ້? ເມື່ອວານນີ້ເດັດເອົາໄປໃຫ້ເຂົາເຈົ້າກໍຊາມໜຶ່ງ. ຊ່ວຍງານນຳເຂົາເຈົ້າ. ເອົາ ແບ່ງກັນກິນ ຄືວ່າແຫຼະ ເຮົາປູກໄດ້ເຮົາກໍແບ່ງເພິ່ນໄປ ເພາະເພິ່ນເຮັດ ຄິດເຫັນບຸນຄຸນເຮົາ ຄວາມດີຂອງເຮົາ. ເອີ ວ່າ ໂອ້ຍ ລາວດີແທ້ໃດ໋ ວ່າຜັກຫຍ້າຂ້າຝຸ່ນລາວປູກນຳເຮືອນນຳຊານກະເດັດມາໃຫ້ກິນວ່າ. ເອີ ເພິ່ນກໍຍ້ອງໄປແບບນັ້ນໄດ໋ ສາວແຕ໋ວເອີຍ. ເອີ ດີກວ່າວ່າ ໂອ້ຍ ອີນັ້ນອັນ ຫິ້ວເຕັມມືເຕັມຕີນກະໜ້ອຍໜຶ່ງກໍບໍ່ໃຫ້ກິນ. ເອີ ແມ່ນບໍ່? ໂດຍ. ເອີ ເປັນແບບນັ້ນໄດ໋ ຄົນເຮົານີ້ ຖ້າເຈົ້າເຮັດເຕັມທີ່ເກີນກະ ຈັກແນວໃດ ຄວາມດີຂອງເຈົ້າມັນກໍຫາຍໄປຄືກັນ. ເອົາພໍດີພໍດີ ຄົນເຮົານະ. ໂດຍ. ເອີ ເອົາພໍດີ ບໍ່ເອົາເກີນ. ດຽວນີ້ໄປໃສກໍສະບາຍໃຈ ມີຄົນຮູ້ຈັກເຮົາຫຼາຍຄົນ. ນຳບ້ານນີ້ບໍ່? ຢູ່ໃສກໍມີ. ໂອ້ ຢູ່ໃສກໍມີ ຢູ່ໄກກໍມີ. ເຂົາທັກທາຍເຮົາຢູ່. ໂອ້ ບໍ່ຄືແຕ່ກ່ອນ ແຕ່ກ່ອນມິດ. ເອີ ຍ່າງຈົນ ຄົນຮູ້ຈັກຫຼາຍແມ່ນບໍ່? ໂດຍ. ເອີ ແບບວ່າດີໃຈພູມໃຈສ່ຳໃດ ສົມມຸດວ່າຊີວິດນີ້ເຮົານີ້ ລ້ານເປີເຊັນເລີຍ. ລ້ານເລີຍ. ແຕ່ກ່ອນເປີເຊັນໜຶ່ງຍັງບໍ່ມີ. ໂອ້ ໜ້ອຍຄົນ. ແບບໂຕຄົນດຽວແມ່ນບໍ່? ສະເພາະຄົນໃນບ້ານເຂົາຈັ່ງຮູ້ຈັກເຮົາ. ຄົນອື່ນເຂົາບໍ່ຈັກ. ນອກຈາກບ່ອນເຮົາໄປເຮັດງານ ຫຼາຍທີ່ສຸດຄືຢູ່ໃນໂຮງງານ. ໂຮງງານນີ້ເປັນຮ້ອຍ ເຮົາກໍຮູ້ຈັກເປັນຮ້ອຍ. ເຫັນວ່າເຮົາມັກທີ່ສຸດຄືໂຮງງານ ເຮົາມັກເຂົ້າໄປເຮັດວຽກ. ເຮົາມັກ. ແຕ່ດຽວນີ້ກໍຢາກເຮັດຢູ່ແມ່ນບໍ່? ໂຮງງານນີ້ເຮົາມັກ. ຖ້າວ່າເຈົ້ານີ້ບໍ່ຍາກລູກນີ້ ຂ້ອຍຢາກແນະນຳວ່າງານຫຍັງ ອັນເຂົາເລີ່ມໄປເຮັດຢູ່ສະຫວັນນະເຂດນີ້ ໂຮງງານຕັດຫຍິບ. ຢາກລອງຢູ່. ເດືອນໜຶ່ງທັງເໝົາທັງຫຍັງຕົກຢູ່ 3 ລ້ານ 3 ລ້ານກວ່າໄດ໋ ສາວແຕ໋ວເອີຍ. ເຂົາມາຮັບເຮົາ ແລ້ວກໍໄປ ແລ້ວກໍມາສົ່ງ. ຢາກໄປຢູ່ເນາະ. ດີ ຢາກໄປຢູ່. ແຕ່ເຈົ້າກໍຍາກລູກ. ຍັງບໍ່ມີຄົນເອົາລູກໃຫ້. ເຮັດຈັ່ງໃດຊະບາດນີ້ ຊິມີຄົນເອົາລູກໃຫ້ບາດນີ້? ບໍ່ມີແລ້ວ ອົດໄປກ່ອນ. ເອີ. ວິດປີນີ້ກໍສະບາຍແລ້ວ ປີໜ້າລູກກໍໃຫຍ່ຂຶ້ນ. ຫາກບໍ່ຄວງຊິໄດ້ເຮັດວຽກດອກ ຄັນວ່າໄປກໍ ຖ້າເປັນໄປໄດ້ເນາະ ຖ້າລູກໃຫຍ່ໃນຈັກພັກກໍຊິເຮັດໄດ້ແບບເຮັດງານບ້ານບໍ່ ຊິເຮົາໄປນຳຂາຍເຄື່ອງບໍ່ ຊິ ງານສວນ ເຝົ້າເຮືອນເຝົ້າຊານໄດ້ຢູ່. ແມ່ນໆ ເພາະເຮົາຢູ່ກັບລູກເດ້ເນາະ. ໂດຍ. ຄືວ່າບາງໜຶ່ງນີ້ກະ ສະບາຍດີ. ສະບາຍດີ ສາວໄລ. ບາງໜຶ່ງກໍຄືໄດ້ຍິນຂ່າວວ່າຊິຫາຄູ່ຫາຄີງ ເປັນຈັ່ງໃດແຫຼະບາດນີ້ ຄືງຽບໄປຈັກພັກໜຶ່ງເລີຍ. ຍັງມິດຢູ່. ໂອ້ ແຕ່ວ່າ ໃຈກັນຢູ່. ແຕ່ວ່າຄຸຍກັນຢູ່ບໍ່? ໂດຍ. ຕອນນີ້ຮ້ອຍແລ້ວບໍ່? ໝັ້ນໃຈຮ້ອຍແລ້ວບໍ່ຄົນນີ້? ກໍຄິດວ່າຮ້ອຍຢູ່. ແຕ່ກໍຄົບເບິ່ງກ່ອນ ເບິ່ງໄປຫາກຊິຮູ້. ເຈົ້າກໍລອງຮ້າຍເບິ່ງແຫຼະ. ໂອ້ຍ ບໍ່ຈົບເດີ ສາວນວນນີ້ເວົ້າອອກຄລິບເລີຍ ເປັນຕົວຢ່າງແລ້ວເນາະ. ມີວິທີບໍ່? ມີວິທີ ສອນແດ່ ໄດ້ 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 ຫຼັງຄລິບເດີ ໂດຍ ຫຼັງຄລິບຊິສອນ ໜ້າຄລິບບໍ່ໄດ້ ຄວາມລັບອອກບໍ່ໄດ້ ບໍ່ໄດ້ ຄວາມລັບແຕກເລີຍໂຕນີ້ ຊິສອນຢູ່ດອກ ຂ້ອຍຮ້າຍບໍ່ເປັນດອກ ອ້າວ ຄັນບໍ່ຜິດອີ່ຫຼີ ບໍ່ ກະເວົ້າ ບໍ່ແມ່ນວ່າເລື່ອງຮ້າຍ ເຮົາຕ້ອງເວົ້າເລື່ອງສອນເຂົ້າໄປ ແບບຢາກໃຫ້ເຂົາຮ້າຍເຮົາບໍ່? ໂອ້ຍເນາະ ບາງເທື່ອເຂົາມິດເລີຍ ຮະ ມິດເລີຍບໍ່? ບາງເທື່ອເຂົາມິດເລີຍເດ້ ໂອ້ ຖືວ່າແລ້ວໄປໂຕນະ ຖ້າເຂົາຕອບມາຖືວ່າບໍ່ໄດ້ແລ້ວຄົນນີ້ນະ ເຂົາບໍ່ຍອມແພ້ແລ້ວຫັ້ນນະ ສູ້ເຮົານະ ຕ້ອງລອງ ກະຖອຍຫຼາຍຄົນຢູ່ ບໍ່ ເຮົາເວົ້າແນວບໍ່ດີໃສ່ ແຕ່ຄົນນີ້ເດ້ ເຄີຍເວົ້າບໍ່ດີໃສ່ລາວຢູ່ບໍ່? ບໍ່ເຄີຍ ຮະ ເຈົ້າບໍ່ເຄີຍເວົ້າໃສ່ແນວບໍ່ດີໃສ່ລາວ ເປັນກັນເອງ ຜູ້ຄົນເຮົາເວົ້ານີ້ ຊິເອົາລະເອົາ ບໍ່ເອົາລະກະແລ້ວ ຜູ້ຊາຍບໍ່ມີຜູ້ດຽວໃນໂລກ ໂອ້ ຈັ່ງຊັ້ນຕິ ຖືວ່າເຈົ້າບັງຄັບໃຫ້ເຂົາເອົາອັນນີ້ ບໍ່ ແບບວ່າເຮົາແຊັດກັນໄປລະ ສົມມຸດເຮົາບໍ່ມີເງິນ ຄັນເຈົ້າຊິເຕີມກະເຕີມ ບໍ່ເຕີມລະກະແລ້ວ ໂອ້ ຈັ່ງຊັ້ນ ກໍວ່າຊີ້ໂລດແຫຼະ ເວົ້າຄວາມຊື່ໂລດ ກໍນຶກວ່າໄດ້ຍິນ ບໍ່ເຕີມກໍບໍ່ລົມ ກໍໄດ້ຍິນເຈົ້າເວົ້າກີ້ນີ້ວ່າ ເອົາ ຊິເອົາກໍເອົາ ບໍ່ເອົາກໍຢ່າໄດ໋ ຄວາມໝາຍຊື່ ໂອ້ ເອົາຄວາມໝາຍ ເອົາ ຫຍອກສາວແຕ໋ວໃຫ້ພີ່ນ້ອງເອີຍເນາະ ເອົາ ດີແລ້ວ ກໍຄ່ອຍເປັນຄ່ອຍໄປ ເລື່ອງແບບນີ້ກໍຄືເວົ້າແຫຼະ ເລື່ອງຫົວໃຈເນາະ ມັນກໍເອົາປຶບເອົາປັບ ເກີດມາເປັນຄູ່ເປັນຄີງກັນແລ້ວ ກໍຄືວ່າແຫຼະ ມາເນີງມາເນີດ ຄັນບໍ່ແມ່ນຄູ່ ລົມກັນສ່ຳໃດ ຮັກກັນສ່ຳໃດກໍ ບໍ່ໄດ້ແມ່ນບໍ່? ບໍ່ໄດ້ ຮັກເຮົາຄືຊິບໍ່ມີກຳແລ້ວ ປ່ອຍວາງເລີຍ ປ່ອຍວາງແຕ່ເຫິງແລ້ວ ປ່ອຍວາງຕັ້ງແຕ່ທີມງານເຂົ້າມາ ປ່ອຍວາງທຸກສິ່ງທຸກຢ່າງ ແຕ່ກ່ອນນີ້ ຍາກເດ້ກວ່າຊິລືມ 2 ປີກໍຢູ່ຫັ້ນ 3 ປີກໍຢູ່ຫັ້ນ ທຳໃຈບໍ່ໄດ້ ດຽວນີ້ສະບາຍ ເປັນແນວໃດ? ໂຕໃດທີ່ວ່າທຳໃຈບໍ່ໄດ້ນີ້? ແຕ່ກ່ອນເປັນມືທີສາມ ຂ້ອຍທຳໃຈບໍ່ໄດ້ ຮັກກັນດີໆຢູ່ ສະມາມີຄົນອື່ນເຂົ້າມາ ຄືວ່າເຂົາສ້າງເວນສ້າງກຳນຳເຮົາໄດ້ ແຕ່ເຮົາຍຶດຕິດ ຕອນນັ້ນເຮົາບໍ່ຮູ້ຈັກປ່ອຍວາງ ແບບວ່າມັນຍັງອຸກອັ່ງຢູ່ ວົນວຽນຢູ່ໃນຫັ້ນເນາະ ແມ່ນ ເຮົາມີຫຼາຍແນວຄິດ ດຽວນີ້ສະບາຍ ດີແລ້ວສາວແຕ໋ວເອີຍ ເຮືອນກໍມີຢູ່ ນ້ຳກໍມີໃຊ້ ບໍ່ໄດ້ຫາບໄດ້ຫຍັງ ແມ່ນ ແຕ່ກ່ອນຕື່ນມາແມ່ນຢູ່ປ່າ ສ່ຳນີ້ອອກແຕ່ປ່າ ສ່ຳນີ້ເຮົາເຂົ້າປ່າຕັ້ງແຕ່ 6 ໂມງ 5 ໂມງນີ້ຮອດປ່າແລ້ວ ດຽວນີ້ສະບາຍ ບໍ່ໄດ້ໄປທາງໃດ ໂດຍ ກິນຫຍັງຢູ່ຫຍັງຊະຄຸມື້ນີ້? ບາງເທື່ອກໍໄປຫາໜໍ່ໄມ້ ໄປກໍເອົາລູກໄປນຳ ໂອ້ ໄປທາງໃດເຈໃດລະ? ໄປທາງນີ້ບໍ່? ໄກຢູ່ພຸ້ນ ຄືໄປໄກແທ້ ແຖວນີ້ຄືມີກໍໜໍ່ໄມ້ອີກສາວແຕ໋ວ ມີຢູ່ດຳກໍສອງກໍ ບໍ່ຫຼາຍ ຍຸງບໍ່ກິນລູກບໍ່ເວົ້າບໍ່? ກິນ ຍຸງຫຼາຍ ໂອ້ ຍາມຝົນຊ້ຳ ແຕ່ກໍໄປພໍໄດ້ແກງແລ້ວກໍມາ ໂດຍ ຈະຕ້ອງຫາແນວອູດເດີ ເວລາໄປຫາໜໍ່ໄມ້ກັບລູກນີ້ ຍຸງກິນ ບໍ່ໄດ້ອູດຊ້ຳ ໂອ້ຍ ຢ້ານຍຸງຫຼາຍສາວແຕ໋ວເອີຍ ຟ້າວເຂົ້າຟ້າວອອກ ເຂົ້າໄປສອງສາມກໍເຮົາກໍອອກມາແລ້ວ ແຕ່ກໍໄດ້ແກງໄດ້ເອາະເນາະ ແຕ່ມັນຍາກເວລາເຮົາຍ່າງຫັ້ນໄກ ໄປກັບເຫິງ ເຮືອນນີ້ຄືຊິສະອາດສະອ້າງເດີ ເຮືອນລາວນີ້ນະ ເຫຼື້ອມມາກໆນີ້ ປາດໂທ້ ຖູແມ່ນບໍ່? ຖູ ຜູ້ສາວ ຜູ້ສາວອະນາໄມເຮືອນຊານບ້ານຊ່ອງ ຈະໄດ້ເຂົາຊິວ່າ ໂອ້ຍ ເຮືອນຮົກແທ້ ບໍ່ເອົາເດ້ເນາະ ແບບນັ້ນເນາະ ໂດຍ ມີຄົນມາທວງວ່າ ອ້າວ ເຮືອນເຈົ້າຄືຮົກແທ້ນີ້ ຄຽດບໍ່? ສົມມຸດມັນຮົກນີ້ ຄຽດ ຄົນມັກສະອາດເນາະ ໂດຍ ເອີ ດີແລ້ວ ເຮັດໄປນຳມານີ້ແຫຼະ ຫົວຈັ່ງເຄາະຈັ່ງໄຄກໍ ປາດ ຜູ້ສາວໄລເອີຍ ອຸດົມສົມບູນ ອຸດົມສົມບູນ ຕົ້ນໄມ້ຕົ້ນຕອກ ເຄື່ອງຢູ່ເຄື່ອງກິນ ອຸດົມສົມບູນໝົດ ຈັກໜ້ອຍກໍງູໄດ້ຊິຂຶ້ນໄປຊົກ ບໍ່ 6 ໂມງນີ້ມັນປິດເຮືອນໂລດ ໂອ້ ເຂົ້າຢູ່ໃນເລີຍ ໂດຍ ເທື່ອກໍ 5 ໂມງນີ້ເຂົ້າໄປເລີຍ ສະບາຍເລີຍເນາະ ໂທລະທັດກໍມີເບິ່ງ ໂດຍ ຕູ້ເຢັນກໍມີໃຊ້ ນ້ຳເຢັນກໍໄດ້ກິນ ໂດຍ ໂອ້ຍ ອຸດົມສົມບູນນະສາວແຕ໋ວເອີຍ ນ້ຳບໍ່ຕ້ອງຊື້ ແມ່ນ ນ້ຳເຢັນ ນ້ຳເຢັນມີກິນຄືບໍ່ເຫັນມີກະ ແນ່ ເອົາບໍ່? ເອົາບໍ່? ໃຈເຢັນໆ ໂອ້ຍ ສາວແຕ໋ວ ສາວແຕ໋ວຍັງເພີນກັບຄຳເວົ້າຂ້ອຍຢູ່ນີ້. ບໍ່ໄດ້ເຫັນກັນເຫິງ. ບໍ່ໄດ້ເຫັນກັນເຫິງ. ໂອ້ຍ ມື້ນີ້ກໍຖືວ່າໂຊກດີໄດ້ມາພໍ້ສາວແຕ໋ວນີ້. ປົກກະຕິຊິບໍ່ເຫັນດອກ ເຮືອນນະຕອມຢູ່ໃດ. ແຕ່ເກົ່າໄປໃສຊະ? ບໍ່ເຫັນກໍເຂົ້າປ່າ. ເຂົ້າປ່າເຂົ້າດອນ. ໂດຍ. ເຂົ້າດຸຫຼາຍ ເຂົ້າປ່າກໍໄດ້. ທິດໜຶ່ງສອງເທື່ອ. ບໍ່ເຂົ້າບໍ່ໄດ້. ບໍ່ມີກິນເນາະ. ໂດຍ. ເປັນໄດ້ເຂົ້ານ້ຳຊ້ຳປາໄດ້ຊະ? ໄດ້ຢູ່. ຜູ້ໃຫຍ່ທາງບ່າວໄລຊື້ໃຫ້ສອບໜຶ່ງ. ກຸ້ມເຫິງຢູ່ເນາະ. ເຫິງຢູ່. ເອົາ ດີໃຈນຳພີ່ນ້ອງເອີຍ ທາງເພິ່ນກໍຍັງບໍ່ຖິ້ມບໍ່ປະເນາະ. ໂດຍ. ຍັງຄອຍຊັບພອດສາວແຕ໋ວຢູ່ພີ່ນ້ອງເອີຍ. ເອົາ ດີໃຈນຳ ເຮັດໄດ້ໃດ ອົດເອົາ ລູກກໍໄດ້ຊາມໃຫຍ່ ດຽວກໍບິດກໍວ່າງດອກ. ດຽວນີ້ຈັກປີແລ້ວນີ້? 2 ປີປາຍ. 2 ປີ. ປີໜ້າສະບາຍແລ້ວ ປີໜ້າເພິ່ນໃຫຍ່ແນ່. ສະບາຍແລ້ວ ປີໜ້າຂ້ອຍວ່າຊິຕີ 5 ປີພຸ້ນ. ສະບາຍປານໃດ ເຈົ້າກໍໄດ້ອອງລາວໄປຄືເກົ່າ. ອອງຄືເກົ່າຫັ້ນແຫຼະ. ອອງຄືເກົ່າ. ແຕ່ເພິ່ນກໍຮູ້ຈັກຄວາມແນ່. ລົດເດ້ ຈອດໄວ້ໃສລົດນີ້? ຫຶ? ລົດເຈົ້າຈອດໄວ້ໃສ? ປ້າ ເພແລ້ວ. ເອົາ ຄືວ່າເພບາດນີ້? ເພແລ້ວ ມັນສະຕາດບໍ່ຕິດຊ້ຳ. ລົດຈັກຫັ້ນໃດ? ບໍ່ ລົດຈັກບໍ່ມີ. ບໍ່ມີບໍ່? ບໍ່. ອ້າວ ຂ້ອຍເຫັນໃສວ່າ ຄືວ່າມີລົດຈັກ. ລົດໄຟຟ້າລະວ່າ. ລົດບ່າວໄລ. ໂອ້ ບໍ່ ຂ້ອຍລະວ່າລົດເຈົ້າໃດ. ເຈົ້າຍັງບໍ່ໄດ້ແມ່ນບໍ່? ລົດໄຟຟ້າບໍ່? ອໍ. ແບັດມັນເບິດບໍ່ຈັກບໍ່? ບໍ່ ແບັດຍັງຢູ່ ແຕ່ວ່າມັນສະຕາດບໍ່ຂຶ້ນ. ແຕ່ວ່າແບັດມັນເສື່ອມອີ່ຫຍັງຊີ້ນະ ຍັງເກັບ. ຂ້ອຍຫາກໍເຕີມນ້ຳກົດໄປ. ເຕີມຢູ່ຫັ້ນ. ທີນີ້ສະຕາດບໍ່ໄດ້ເລີຍ ໄປໃສກໍຍ່າງເອົາແດ່ເນາະ. ໂດຍ. ຄັນຊິອອກໄປນອກນີ້ ລູກບໍ່ຍ່າງກໍຈູງລົດໄປ ຈູງເຂົາ. ຂີ່ລົດໃຫຍ່ຈູງເອົາ. ໂອ້ ຈູງເອົາ ຈູງເອົາ. ມັນບໍ່ເມື່ອຍເນາະ ຖ້າເຮົາອອກບັດເມື່ອຍ ຄືວ່າແຫຼະ. ເຮົາຊື້ຂອງກິນມາກໍ ເຮົາກໍຍູ້ຫັ້ນ ມັນກໍບໍ່ຍາກ. ບໍ່ໄດ້ປັ່ນ ບໍ່ໄດ້ຂີ່ ກໍຍູ້ເອົາກໍດີໃຈແລ້ວ. ໄປຮັບຈ້າງດຳນາຄືຊິບໍ່ໄດ້ໄປໄດ້ປີນີ້ເນາະ. ຄັນໄປກໍຄືຊິລົກກ້າ. ລົກກ້າ ລູກຊິໄປປະຢູ່ໃສແລ້ວບັດນີ້? ເອົາ ນັ່ງນຳ ບໍ່ເປັນຫຍັງ. ນັ່ງທາງເທນາຫັ້ນບໍ? ໂດຍ. ຫາແນວມຸງແນວຫຍັງໃຫ້ລູກໄດ້ ໄປກໍໄດ້ ແຂງແດດແຂງນາຍເດ້ສາວແຕ໋ວເອີຍ. ໂດຍ. ຫາແນວປົກແນວຫຍັງໄດ້ເດັກນ້ອຍ. ຫາກໍໄປແຕ່ເຊົ້າ. 8 9 ໂມງຫາກໍມາ. ຢ້ານມົດດິນແດ່ກໍປານນັ້ນເດ້ຂ້ອຍນີ້. ຄົບໝົດແລ້ວ. ໂອ້ຍ ອັນຕະລາຍເດ້ ມັນຫຼາຍແທ້ເດ້ຢູ່ຄັນເທນານີ້. ໂດຍ. ຍັງຂອງລູກຂ້ອຍ ໄຄດອກ ໃຫ້ເອງເນາະ ແຕ່ອັນນັ້ນຄົບເພິ່ນນະ ເອ້ ແລ້ວເຈົ້າ ລົກກ້າບໍ່ໄດ້ເດ້ ພໍດີຍາກເນາະ. ໂອ້ຍ ເຮັດຈັ່ງໃດ ເອົາ ອົດເອົາ ອົດເອົາ ດຽວກໍສຳບາຍດອກ. ເຮັດຈັ່ງໃດ ບັ້ນຕອນມັນຍັງລຳບາກຢູ່ ກະລຳບາກເລື່ອງລູກ ດຽວນີ້ອີ່ຫຍັງ ເລື່ອງອື່ນມັນສະບາຍໃຈເບິດແລ້ວ. ລຳບາກໃຈເລື່ອງລູກບາດນີ້. ເລື່ອງລູກນີ້ແຫຼະ ຊິເຂົ້າປ່າເຂົ້າດົງກໍຍາກຢູ່. ໄປໃສກໍຍາກ ເຂົ້າໃຈຢູ່ ແມ່ລ້ຽງດ່ຽວເນາະ ຢາກຊິໄດ້ກໍເວົ້າອັນມັນເລືອກໄດ້ເນາະ. ຖ້າເວົ້າວ່າມີຊະແມ່ຜູ້ໜຶ່ງ ຖ້າບໍ່ເຫັນພໍ່ກໍ ຖ້າບໍ່ເຫັນແມ່ກໍມີຊະພໍ່ຜູ້ໜຶ່ງເນາະ. ໂດຍ. ເປັນຫຼັກຢູ່ເຮືອນກໍຍັງໄຄໄດ້ ເຮົາໄປນີ້ໄປຫາເບິ່ງລູກໃຫ້ເຮົາເດີ. ຍັງວ່າມີຄົນເຝົ້າເຮືອນ. ຍັງໄຄຢູ່ສາວແຕ໋ວເອີຍ ແຕ່ອັນນີ້ມັນຄືວ່າແຫຼະ ມອງທາງໃດກະບໍ່ມີໃຜ ມັນກະຍາກ. ເຮົາຕົວຄົນດຽວ ສູ້ຄົນດຽວຫັ້ນແຫຼະ ສູ້ໄປ ເຮັດໄດ້ ດຽວມັນກະພົ້ນກະຜ່ານດອກ ໃຫຍ່ຂຶ້ນໄປແຕ່ລະມື້ເດັກນ້ອຍກະສູ້ຢູ່ຊັ້ນ ຄົນເຮົາຍັງມີລົມຫາຍໃຈ ສູ້ໄປເລື້ອຍໆ. ໂດຍ. ເຮົາບໍ່ຕ້ອງທໍ້ຕ້ອງຖອຍມັນ. ເມື່ອຍກະເຊົາ. ເມື່ອຍກະເຊົາ. ຢາກໄຫ້ກະໄຫ້. ຢາກໄຫ້ກະໄຫ້ ມີໃຜໃຫ້ເຮົາ. ຂ້ອຍຍັງນັ່ງໄຫ້ເດ້ບາງເທື່ອໄດ໋ສາວແຕ໋ວ. ເຮົາຄິດຫຼາຍ ເຮົານັ່ງໄຫ້ໄດ໋. ເຮັດທາງໃດເດ້ ຊິເຮັດທາງໃດ ມັນມີທາງອອກທາງຫຍັງ ບໍ່ມີທາງອອກກະນັ່ງໄຫ້ ແມ່ນບໍ່? ໄດ້ໄຫ້ ບໍ່ໄດ້ຊື້. ມັນຊິໄຫຼກະຢ່າມັນ. ຈັກມັນອອກມາແຕ່ໃສນ້ຳຕານະ. ຈັກ. ສະອຶ້ນສະອື້ນ ມັນຕຳແລ້ວມັນອອກເອງ. ມັນຕຳນຳຫົວໃຈເຮົານີ້ແຫຼະ ມັນແຄ້ນມັນຫຍັງເນາະ. ໂດຍ. ເຂົ້າໃຈ ຂ້ອຍກໍເຂົ້າໃຈຈຸດນີ້ຢູ່. ເຮັດຈັ່ງໃດ ໄຫ້ກໍໄດ້ແຕ່ໄຫ້ ຫົວກໍໄດ້ແຕ່ຫົວແດ່ ເຮັດແນວໃດຊະ ຄືເກົ່າ. ໂດຍ. ທາງທີ່ດີເຮົາເຮັດ ມີຫຍັງເຮັດກໍເຮັດໄປ ຄືຂ້ອຍວ່າແຫຼະ ບໍ່ຕ້ອງຄິດຫຍັງຫຼາຍ. ໂດຍ. ຄິດຫຼາຍກໍບໍ່ດີສາວແຕ໋ວເອີຍ. ໂດຍ. ເຖົ້າໄວ. ເຖົ້າແລ້ວອັນນັ້ນ. ເຖົ້າໄວໃດ໋. ໂດຍ ເອົາ ມີບໍ່ວິດແລ້ວຕອນນັ້ນ. ນັບມື້ໄດ້ເນາະ. ໂດຍ. ດຽວນີ້ກະ 30 31 31 ໂດຍ. 31 32 ກະເອົາເພີ່ມຂຶ້ນເລື້ອຍໆ ທ່ານນີ້ 31 ກັບ 35 ຜູ້ໃດອັນແກ່ກວ່າກັນວະ? ຮະ? 31 31 ແກ່ກວ່າຕິ. ອັນນີ້ 35 ເດ້. ເປັນເອື້ອຍເຈົ້າຢູ່ 4 ປີເນາະ. ເຈົ້າຫັ້ນແຫຼະ. ເອີ 4. ຍັງໜຸ່ມບໍ່ສາວແຕວເຈົ້າວ່າ? ໜຸ່ມ. ໜ້າອ່ອນ. ສາວໄດຍາວເລີດ ສາວແຕວ ສາວແຕວ ສາວແຕວເວົ້າວ່າໜຸ່ມນີ້ຍາວເລີດ. ໜ້າຕາເພິ່ນອ່ອນກວ່າຂ້ອຍ. ບໍ່ ບໍ່ມີເງິນໃຫ້ແລ້ວ ແມ່ນຊັ້ນບໍ່? ເຈົ້າເກີດປີຫຍັງນະ? 94. ປີ 94. ເຈົ້າເຮັດຄືເດັກນ້ອຍໂພດເລີຍ ເຮັດນຸ່ງເສື້ອຕັບຊາບຕັບຊີບແມ່ເຈົ້າ ເສື້ອຍົກຊົງໂພດເຈົ້າ. ເອີ ເອົາ ບໍ່ມີຫຍັງຫຼາຍມື້ນີ້ເນາະ ໂອ້ລົມດິນນຳສາວແຕວ ພີ່ນ້ອງເອີຍ. ຈັ່ງໃດກໍກັບປ້າເດີສາວແຕວເດີ. ແວະມາຢ້ຽມມາຢາມ ພີ່ນ້ອງເອີຍ. ແວະນັ້ນແຫຼະ ດິນນຳສາວຝົນກໍແວະມາຫາເຈົ້າຕໍ່. ໂດຍ. ຈັ່ງໃດກໍກັບປ້າແລ້ວບາດນີ້ ຢູ່ດີມີແຮງເນາະ. ໂດຍ. ສະບາຍດີ ຢູ່ດີມີແຮງໝົດສອງຄົນເດີ. ໂດຍ. ພີ່ນ້ອງເນາະ ມື້ນີ້ກໍຖືວ່າມາດິນນຳສາວແຕວ ພີ່ນ້ອງເອີຍ ແວະມາຢ້ຽມມາຢາມເພິ່ນເນາະ ທາງມາໂອ້ລົມດິນນຳເພິ່ນ ພີ່ນ້ອງເອີຍ. ຜູ້ ປ້າ ຈັກໝາກມົງໝາກແຕງເພິ່ນປູກຢູ່ໜ້າບ້ານ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ທາງສາວນວນກໍຊິໄດ້ຂໍໂຕຈົບຄລິບກ່ອນເດີ ພີ່ນ້ອງເອີຍ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.